ສະບາຍດີເນາະ, ສຳລັບວິດີໂອນີ້ກໍຈະມາແນະນຳວິທີການສະໝັກເຟສບຸກເນາະ, ພື້ນຖານເນາະ, ງ່າຍໆເລີຍ. ກ່ອນອື່ນຕ້ອງເຂົ້າມາໃນ Google Chrome ຫຼື ແລ້ວກໍພິມຄຳວ່າ facebook.com ແລ້ວກໍຄລິກ Enter ເຂົ້າໄປເລີຍ. ມັນກໍຈະຂຶ້ນມາໜ້ານີ້ໃຫ້ລຽບຮ້ອຍເນາະ, ແຕ່ວ່າບ່ອນນີ້ໃຫ້ສຳລັບໃສ່ຊື່ເນາະ, ແຕ່ວ່າສຳລັບຄົນທີ່ສະໝັກແລ້ວກໍລັອກອິນເຂົ້າໄປໄດ້ເລີຍ. ແຕ່ບ່ອນນີ້ໃຫ້ໃສ່ຊື່ກ່ອນ, ຕ້ອງເລືອກຊື່ທີ່ຈະໃສ່. ອັນນີ້ສົມມຸດວ່າຕ້ອງການທີ່ຈະໃສ່ຊື່ຕົວນີ້ເນາະ, ແລ້ວກໍນາມສະກຸນ. ນາມສະກຸນຄຳມະລີ. ອັນນີ້ເປັນອີເມວທີ່ເຮົາຈະໃຊ້ງານໃນເຟສບຸກຂອງເຮົາເນາະ, ຕ້ອງໃສ່ແລ້ວຕ້ອງຈຳໃຫ້ແມ່ນເນາະ ຫຼືວ່າຈົດໄວ້ເນາະ ເພື່ອປ້ອງກັນລືມ. ນີ້ເປັນອີເມວທີ່ສະໝັກໄປເມື່ອກີ້ນີ້ເນາະ. ໂອເຄ ແລ້ວກໍເຂົາບອກໃຫ້ປ້ອນອີກຄັ້ງໜຶ່ງ ກໍກັອບປີ້ປ້ອນກ່ອນ ເພື່ອຢືນຢັນ ແລ້ວກໍໃຫ້ລະຫັດ ລະຫັດຕົວນີ້ນີ້ ແນະນຳໃຫ້ເອົາລະຫັດທີ່ແຕກຕ່າງຈາກອີເມວເນາະ. ຖ້າເຮົາເອົາລະຫັດອີເມວກັບລະຫັດເຟສບຸກເປັນລະຫັດດຽວກັນ ເວລາທີ່ເຂົາແຮັກກໍຈະໄປກັນທັງຄູ່ເນາະ, ກໍຈະເສຍເລີຍເນາະ. ແລ້ວກໍຫຼັງຈາກນັ້ນກໍເລືອກວັນທີ ເດືອນ ປີເກີດ, ອັນນີ້ເປັນວັນທີ ແລ້ວກໍເດືອນ ເລືອກເລີຍປີເກີດ. ແລ້ວກໍເລືອກເພດ ເພດຍິງ ເພດຊາຍ ກໍຄລິກເຂົ້າໄປ. ຫຼັງຈາກນັ້ນກໍທຳການສະໝັກເລີຍ. ຫຼັງຈາກນັ້ນກໍຈະຂຶ້ນມາໃນໜ້ານີ້ເນາະ, ແຕ່ວ່າມັນຈະມີ Yahoo Sky ພວກນີ້ກໍໃຫ້ຄົ້ນຫາໃນເພື່ອນເນາະ, ເຮົາບໍ່ຈຳເປັນເທື່ອຕອນນີ້. ຄລິກຄຳວ່າຖັດໄປ, ຖ້າເປັນພາສາອັງກິດເຂົາຈະຂຽນຄຳວ່າ next ເນາະ. ມັນກໍຈະມີຂັ້ນຕອນການຄົ້ນຫາເພື່ອນ, ກໍຂ້າມໄປກ່ອນ. ໂອເຄ ມັນກໍຈະມາໜ້ານີ້. ສຳລັບໜ້ານີ້ມັນຈະໃຫ້ໃສ່ຮູບພາບ ເປັນຮູບພາບໂປຣໄຟລ໌ຕົວນີ້ເນາະ, ເພີ່ມຮູບພາບຕົວນີ້ ມັນກໍຈະຂຶ້ນມາບ່ອນນີ້ເນາະ ເປັນຮູບພາບໂປຣໄຟລ໌. ແຕ່ວ່າເຮົາບໍ່ຈຳເປັນ, ເຮົາຈະຂ້າມໄປກ່ອນກໍໄດ້ ຫຼືວ່າຈະເອົາໃສ່ເລີຍກໍໄດ້. ເລືອກຮູບພາບ ເອົາຕົວນີ້ເຂົ້າໄປເລີຍ. ຮູບພາບ ອັບຮູບພາບລຽບຮ້ອຍ ມັນກໍ ແຕ່ຍັງບໍ່ທັນຂຶ້ນໄປ. ໂອເຄ ລອງຄລິກນີ້ກ່ອນເນາະ. ປົກກະຕິ ອ້າວ ສະແດງວ່າຕອນນີ້ກໍລຽບຮ້ອຍແລ້ວ. ປົກກະຕິມັນຈະມີຂັ້ນຕອນສອງສາມຂັ້ນຕອນໃຫ້ຂ້າມໄປເນາະ, ແຕ່ວ່າຕອນນີ້ກໍສະໝັກລຽບຮ້ອຍ. ຕອນນີ້ກໍມີເຟສບຸກເປັນສ່ວນຕົວລຽບຮ້ອຍແລ້ວ. ກໍເຫຼືອຕົບແຕ່ງ. ອັນນີ້ມັນຈະບອກວ່າຮູບພາບໜ້າປົກເນາະ, ຈະໃສ່ຮູບພາບໜ້າປົກກໍສາມາດທີ່ຈະໃສ່ຕົບແຕ່ງໄດ້ເລີຍ. ຫຼືຕອນນີ້ຈະຂ້າມໄປກ່ອນ. ໂອເຄ ມັນໃຫ້ຕົບແຕ່ງອີກ 44%. ຂໍ້ມູນພື້ນຖານກໍໃສ່ປ້ອນທີ່ຢູ່ ແມ່ນຫຍັງຕ່າງໆ. ໂອເຄ ຕອນນີ້ກໍມີເຟສບຸກລຽບຮ້ອຍ, ເປັນເຟສບຸກທີ່ສົມບູນແບບ. ຂັ້ນຕອນການສະໝັກກໍງ່າຍໆ. ອັນນີ້ຖ້າເຮົາບໍ່ຕ້ອງການທີ່ຈະໃສ່ເທື່ອກໍຂ້າມໄປກ່ອນ ຫຼືຈະໃສ່ແລ້ວກໍບັນທຶກໄວ້ກໍໄດ້ເນາະ ຫຼືວ່າຈະຂ້າມໄປ ມັນກໍຈະອັບຂຶ້ນມາໃຫ້ ແລ້ວຈະຂ້າມອີກ 66% ກໍຂ້າມ. ມັນຈະຖາມວ່າ ເຈົ້າຢູ່ເມືອງໃດ ກໍບໍ່ໃສ່ເທື່ອ ກໍຂ້າມໄປເລື້ອຍໆ ຂ້າມໄປ ແລ້ວໃສ່ທີຫຼັງ. ເຮົາສາມາດທີ່ຈະໃສ່ທີຫຼັງໄດ້ເລີຍ. ນີ້ຊື່ ນີ້ກໍຂ້າມໄປເລີຍ. ໂອເຄ ຂ້າມ ຂ້າມຢ່າງດຽວ. ຕອນນີ້ເສັດສົມບູນ ນີ້ກໍສົມບູນແບບລຽບຮ້ອຍ. ກໍໃຊ້ງານໄດ້ເລີຍ ສາມາດທີ່ຈະສ້າງກຸ່ມ ສ້າງເພຈ ຫຼື ຕິດຕໍ່ເພື່ອນ ຂາຍເຄື່ອງອອນລາຍໄດ້ເລີຍ. ກໍສຳລັບການສະໝັກເຟສບຸກກໍເສັດສົມບູນ. ຕົວນີ້ກໍບອກໃຫ້ຢືນຢັນ ຢືນຢັນແລ້ວກໍພິມລະຫັດເຂົ້າໄປເລີຍ. ແລ້ວກໍພິມລະຫັດໄປ. ກົດເອັນເຕີ. ຢືນຢັນລຽບຮ້ອຍ, ບັນຊີໄດ້ຮັບການຢືນຢັນລຽບຮ້ອຍແລ້ວ, ກໍຄລິກຕົກລົງ ກໍສົມບູນແບບທີ່ສຸດເນາະ. ໂອເຄ ກໍບໍ່ມີຫຍັງ, ກໍມີເທົ່ານີ້ສຳລັບການສະໝັກເຟສບຸກ.